ສະບາຍດີພໍ່ແມ່ພີ່ນ້ອງ ແລະ ຜູ້ມີສິດເລືອກຕັ້ງທົ່ວແຂວງຈຳປາສັກທີ່ນັບຖືຮັກແພງ. ຂ້າພະເຈົ້າ ປະລິນຍາເອກ ພູວົງອະໄພ ໃນນາມຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ໃນນາມເບີ 11. ກ່ອນອື່ນໝົດ ຂໍສະແດງຄວາມຮູ້ບຸນຄຸນຕໍ່ອົງຄະນະພັກ ແລະ ຄະນະກຳມະການປົກຄອງແຂວງຈຳປາສັກ ທີ່ໄດ້ໃຫ້ໂອກາດຂ້າພະເຈົ້າໄດ້ລົງສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ໃນຄັ້ງນີ້. ຂ້າພະເຈົ້າເຊິ່ງມາຈາກຂົງເຂດສຶກສາ ວິທະຍາສາດ ແລະ ກິລາ ໃນຄວາມຮັບຜິດຊອບເປັນກຳມະການພັກແຂວງ ແລະ ເປັນຫົວໜ້າພະແນກສຶກສາທິການ ແລະ ກິລາແຂວງ ເຊື່ອໝັ້ນວ່າດ້ວຍບົດຮຽນ ແລະ ປະສົບການຕົວຈິງໃນການປະຕິບັດໜ້າທີ່ຂອງຂ້າພະເຈົ້າໃນນາມເປັນພະນັກງານລັດຖະກອນໃນໄລຍະຜ່ານມາ, ເຊິ່ງເລີ່ມຈາກເປັນພະນັກງານວິຊາການ ຈົນຮອດໄດ້ຮັບຕຳແໜ່ງບໍລິຫານຢູ່ກົມແຜນການ ແລະ ການຮ່ວມມືສາກົນ, ກົມພົວພັນຕ່າງປະເທດ ແລະ ສູນ ICT ກະຊວງສຶກສາທິການ ແລະ ກິລາ, ບວກກັບການສຶກສາຮ່ຳຮຽນ ນັບແຕ່ລະດັບປະລິນຍາຕີ ທີ່ຮຽນຢູ່ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ, ລະດັບປະລິນຍາໂທ ທີ່ຮຽນຢູ່ມະຫາວິທະຍາໄລເກົາຫຼີ ປະເທດເກົາຫຼີໃຕ້ ແລະ ປະລິນຍາເອກໃນສາຂາປັດຊະຍາບໍລິຫານພາກລັດ ທີ່ຄະນະມະນຸດສາດ ແລະ ສັງຄົມສາດ ມະຫາວິທະຍາໄລຂອນແກ່ນ ປະເທດໄທ. ຖ້າໄດ້ຮັບໂອກາດ ແລະ ຄວາມໄວ້ເນື້ອເຊື່ອໃຈຈາກພໍ່ແມ່ພີ່ນ້ອງປະຊາຊົນຊາວແຂວງຈຳປາສັກ ໃຫ້ເປັນຕົວແທນຢູ່ໃນສະພາແຫ່ງຊາດ ກໍຄືສະພາປະຊາຊົນແຂວງ, ຂ້າພະເຈົ້າຈະນຳເອົາຄວາມຮູ້ຄວາມສາມາດທີ່ໄດ້ຮ່ຳຮຽນມາ ແລະ ບົດຮຽນປະສົບການໃນໄລຍະຜ່ານມາ ແລະ ຈະສຸມໃສ່ທຸກສະຕິປັນຍາຂອງຕົນເຂົ້າໃນການປະຕິບັດໜ້າທີ່ທີ່ໄດ້ຮັບມອບໝາຍ ໃຫ້ສົມກັບຄວາມໄວ້ເນື້ອເຊື່ອໃຈຂອງພໍ່ແມ່ປະຊາຊົນພີ່ນ້ອງຊາວແຂວງຈຳປາສັກ, ໂດຍຈະເປັນເຈົ້າການໃນການຊຸກຍູ້ ຕິດຕາມການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ ແລະ ຊຸກຍູ້ຕິດຕາມການກວດກາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງລັດຖະບານ, ກໍຄືແຜນພັດທະນາເສດຖະກິດສັງຄົມຂອງຄະນະກຳມະການປົກຄອງແຂວງໃນແຕ່ລະໄລຍະ. ໃນຖານະເປັນຕົວແທນທັງສອງສະພາ ກໍຄືສະພາແຫ່ງຊາດ ແລະ ສະພາປະຊາຊົນແຂວງ, ເຖິງຢ່າງໃດກໍຕາມ, ອີກເທື່ອໜຶ່ງ ຂໍຝາກພໍ່ແມ່ພີ່ນ້ອງຜູ້ມີສິດເລືອກຕັ້ງພາຍໃນແຂວງຈຳປາສັກ ຈົ່ງພິຈາລະນາເບີ 11 ປະລິນຍາເອກ ພູວົງອະໄພ ເຊິ່ງເປັນຜູ້ສະໝັກຈາກຂົງເຂດສຶກສາ ວິທະຍາສາດ ແລະ ກິລາ. ຢ່າລືມເດີ ເບີ 11. ຂໍຝາກພໍ່ແມ່ພີ່ນ້ອງຈົ່ງພິຈາລະນາໃຫ້ໂອກາດໄດ້ຮັບໃຊ້ພີ່ນ້ອງໃນສະພາແຫ່ງຊາດຊຸດທີ 10 ດ້ວຍການລົງຄະແນນ. ຖ້າມັກເບີ 11 ຂໍໃຫ້ຈົ່ງຮັກສາໄວ້, ບໍ່ໃຫ້ຂີດເບີ 11 ອອກ. ອີກເທື່ອໜຶ່ງ ເບີ 11 ຢ່າລືມເດີພີ່ນ້ອງພໍ່ແມ່ປະຊາຊົນຊາວແຂວງຈຳປາສັກ. ອີກເທື່ອໜຶ່ງ ຢູ່ໃນທ້າຍສຸດນີ້ ຂ້າພະເຈົ້າທັງໃນນາມເປັນປະຊາຊົນ, ທັງໃນນາມຜູ້ລົງສະໝັກເລືອກຕັ້ງ, ທັງໃນນາມເປັນຜູ້ທີ່ມີສິດໄປປ່ອນບັດເລືອກຕັ້ງ, ກໍຂໍຮຽກຮ້ອງໃຫ້ພໍ່ແມ່ປະຊາຊົນຊາວແຂວງຈຳປາສັກທີ່ມີເງື່ອນໄຂຄົບຖ້ວນຕາມທີ່ໄດ້ກຳນົດໄວ້ໃນກົດໝາຍ ຈົ່ງພ້ອມກັນໄປໃຊ້ສິດປ່ອນບັດຂອງຕົນ ເພື່ອເລືອກເອົາຜູ້ແທນຂອງຕົນທີ່ເປັນຕົວແທນໄປປະຕິບັດໜ້າທີ່ຢູ່ໃນສະພາແຫ່ງຊາດ ແລະ ສະພາປະຊາຊົນແຂວງໃນຄັ້ງນີ້. ຂໍຂອບໃຈ.